າຍດີທຸກໆທ່ານເນາະ, ສະບາຍດີຜູ້ທີ່ສົນໃຈໃນການເທຣດເນາະ. ມື້ນີ້ຂ້າພະເຈົ້າຈະມາແນະນຳຂັ້ນຕອນໃນການເປີດບັນຊີສະໝັກໂບຣກເກີ Market4You ເນາະ. ວິດີໂອນີ້ສ້າງຂຶ້ນມາເພື່ອໃຫ້ຄວາມຮູ້, ເພື່ອການສຶກສາເທົ່ານັ້ນ, ບໍ່ແມ່ນຄຳແນະນຳ ຫຼື ຊັກຊວນໃນການລົງທຶນໃດໆ. ການລົງທຶນໃນຕະຫຼາດ CFD ແລະ ຊັບສິນທີ່ໃຊ້ເລເວີເຣຈ ມີຄວາມສ່ຽງສູງ ແລະ ອາດເຮັດໃຫ້ທ່ານສູນເສຍເງິນລົງທຶນໄດ້. ສຳລັບໃຜທີ່ບໍ່ທັນຮູ້ວ່າໂບຣກເກີ Market4You ມັນມີຈັ່ງໃດ, ມັນເປັນແນວໃດ, ກໍສາມາດທີ່ຈະໄປເບິ່ງຄລິບກ່ອນໜ້ານີ້ທີ່ຂ້າພະເຈົ້າເຮັດວິດີໂອແນະນຳກ່ຽວກັບໂບຣກເກີ Market4You ເນາະ. ສຳລັບຂ້າພະເຈົ້າເອງກໍໃຊ້ໂບຣກນີ້ມາ 5-6 ປີແລ້ວເນາະ, ແລ້ວກະສ່ວນຕົວຄິດວ່າມັນຝາກຖອນໄວເນາະ, ສະດວກ, ແລ້ວກະເວລາເຮົາແຊັດກັບຊັບພອດອີ່ຫຍັງມັນງ່າຍເນາະ. ສຳລັບຂັ້ນຕອນການສະໝັກເນາະ, ເຮົາເປີດເວັບບຣາວເຊີຂຶ້ນມາເປັນ Google Chrome ຫຼືວ່າຫຍັງກໍແລ້ວແຕ່ໃນໂທລະສັບເນາະ. ມື້ນີ້ຈະແນະນຳການສະໝັກຜ່ານໂທລະສັບມືຖືເນາະ, ເພາະວ່າຄົນສ່ວນຫຼາຍບໍ່ຄ່ອຍໃຊ້ຄອມກັນແລ້ວ. ໂອເຄເນາະ, ຫຼັງຈາກນັ້ນກໍເຂົ້າໄປເວັບໄຊ market4you.com ກໍໄດ້ເນາະ, ຫຼືວ່າຈະກົດລິງໃຕ້ວິດີໂອນີ້ ເຊິ່ງກໍເປັນລິງຂອງຂ້າພະເຈົ້າເນາະ. ກະສະໝັກແລ້ວມີຫຍັງກະທັກເຂົ້າມາລົມກັນໄດ້ເນາະ, ມີຫຼາຍຢ່າງໃຫ້ຢູ່ເນາະ. ໂອເຄ, ຫຼັງຈາກເຮົາໄດ້ລິງແລ້ວເນາະ, ກົດລິງແລ້ວ ມັນກະຈະເຂົ້າມາໜ້າສະໝັກແບບນີ້. ໃຫ້ເຮົາເລືອກປະເທດກ່ອນເນາະ, ເລືອກປະເທດ. ປົກກະຕິມັນກໍຈະເລືອກໃຫ້ເປັນລາວແບບນີ້ ຄັນເຮົາເຂົ້າເນາະ, ແລ້ວກະອີເມວຂອງເຮົາທີ່ເຮົາໃຊ້ປະຈຳນັ້ນເນາະ, ແລ້ວກະລະຫັດຜ່ານ. ຕ້ອງແນະນຳວ່າເປັນອີເມວທີ່ປອດໄພເນາະ, ອີເມວທີ່ໃຊ້ປະຈຳເນາະ, ມີການຢືນຢັນສອງຊັ້ນອີ່ຫຍັງຄົບຖ້ວນເນາະ, ເພາະວ່າການສະໝັກໂບຣກເກີນີ້ມັນເວົ້າເລື່ອງເງິນເລື່ອງຄຳເນາະ, ສະນັ້ນເຮົາກະຕ້ອງເຊບຕີໄວ້ກ່ອນເນາະ. ໂອເຄ, ໃສ່ອີເມວແລ້ວເນາະ, ແລ້ວກະຕັ້ງລະຫັດຜ່ານ. ລະຫັດຜ່ານຕົວນີ້ຈະເປັນລະຫັດຜ່ານສຳລັບເຂົ້າໂປຣໄຟລ໌, ສຳລັບເຂົ້າແດຊບອດໃນການຈັດການເນາະ. ລະຫັດຜ່ານກະຕາມເງື່ອນໄຂເຂົາເລີຍເນາະ, ຕ້ອງມີຕົວເລກ ຕົວອັກສອນປະສົມກັນເນາະ, ຕົວອັກສອນນ້ອຍໃຫຍ່ ສັນຍະລັກອີ່ຫຍັງກໍໃສ່ໄປເນາະ. ຫຼັງຈາກທີ່ເຮົາໃສ່ລະຫັດຜ່ານຮຽບຮ້ອຍແລ້ວເນາະ, ມັນກໍຈະຂຶ້ນຂຽວໆແບບນີ້ເນາະ, ຕິກທຸກໜ້າ ແປວ່າລະຫັດຜ່ານເຮົາຜ່ານເກນແລ້ວເນາະ. ເຮົາກໍກົດຢືນຢັນ ແລະ ດຳເນີນການຕໍ່ຢູ່ບົນດຸ່ມນີ້ໄດ້ເລີຍເນາະ. ຫຼັງຈາກນັ້ນມັນກໍຈະຂຶ້ນໜ້າຢືນຢັນອີເມວເນາະ. ຂັ້ນຕອນນີ້ຄືເຮົາຕ້ອງໄປເອົາລະຫັດ OTP ລະຫັດທີ່ເຂົາສົ່ງໄປທາງອີເມວເນາະ, ເອົາມາໃສ່ບ່ອນນີ້ເນາະ. ຖ້າໃຜທີ່ແບບສະໝັກແລ້ວກະມັນບໍ່ສົ່ງເມວສົ່ງຫຍັງຫັ້ນ ກະພະຍາຍາມກວດເບິ່ງອີເມວເຮົາວ່າອີເມວເຮົາຖືກແທ້ບໍ່ເນາະ, ຕ້ອງພິມໃຫ້ມັນຖືກເນາະ. ຫຼືມັນບໍ່ເຂົ້າແທ້ໆ ກໍລອງໄປຫາເບິ່ງກ່ຽວກັບເມວ ພວກຢູ່ທີ່ແມ່ນສີຫ້ອງ ຢູ່ຫ້ອງເມວຂະຫຍະອີ່ຫຍັງປະມານນີ້ເນາະ. ຄັນບໍ່ເຫັນແທ້ໆ ປ່ຽນເມວໃໝ່. ອີເມວທີ່ເຂົາສົ່ງມາກໍຈະປະມານນີ້ເນາະ, ແລ້ວກະຈະມີເລກລະຫັດ OTP ແບບນີ້ ໃຫ້ເຮົາເອົາລະຫັດນີ້ໄປໃສ່ເນາະ. ຫຼັງຈາກເຮົາໃສ່ລະຫັດແລ້ວ ເຮົາກໍກົດຕວດສອບຢູ່ບົນດຸ່ມນີ້ເນາະ. ຖ້າວ່າມັນບໍ່ສົ່ງກໍສາມາດກົດສົ່ງໄປທາງ SMS ໂດຍໃຊ້ເບີໂທໄດ້ເນາະ. ຫຼັງຈາກນັ້ນກໍຈະເຂົ້າໜ້າຕານີ້ເນາະ, ກໍເປັນການສະໝັກຮຽບຮ້ອຍແລ້ວເນາະ. ແຕ່ວ່າມັນຈະເຕືອນສອງບ່ອນເນາະ, ກໍຄືໜຶ່ງ ໃຫ້ເຮົາໄປໃສ່ລາຍລະອຽດໂປຣໄຟລ໌ໃຫ້ມັນສົມບູນ, ຢ່າງເຊັ່ນ ເບີໂທ ຊື່ ນາມສະກຸນຈັ່ງຊີ້ເນາະ. ຊື່ນາມສະກຸນນີ້ກໍຈະຕ້ອງໃຫ້ມັນຄືກັນກັບບັນຊີທະນາຄານເນາະ, ແລ້ວກໍຢືນຢັນຕົວຕົນເນາະ. ຢູ່ບົນດຸ່ມນີ້ຈະເປັນບັງຄັບໃຫ້ເຮົາຢືນຢັນສອງຊັ້ນ, ການຢືນຢັນຕົວຕົນແບບສອງຊັ້ນ, ເຂົ້າໃຈເນາະ. ຄືມັນຈະມີແອັບຢູ່ໃນການທີ່ຈະໃຫ້ໃສ່ລະຫັດຢືນຢັນຕົວນັ້ນກ່ອນ ຈຶ່ງລັອກອິນເຂົ້າໄດ້. ຕົວນີ້ໃຜບໍ່ເຂົ້າໃຈກໍລອງໄປເສີດຫາຄຳວ່າການຢືນຢັນສອງຊັ້ນເນາະ, ມັນຈະມີໃຫ້ຕັ້ງແອັບ 2FA ອີກເທື່ອໜຶ່ງເນາະ. ກົດຢືນຢັນແບບສອງຊັ້ນຮຽບຮ້ອຍແລ້ວເນາະ, ເຮົາຢາກເຂົ້າໄປຢືນຢັນຕົວຕົນເນາະ. ວິທີການຢືນຢັນຕົວຕົນມັນກະມີຫຼາຍວິທີເນາະ. ອັນທີ່ຈິງເຮົາສາມາດທີ່ຈະເຂົ້າມາໜ້າບັນຊີບ່ອນນີ້ເນາະ, ແລ້ວກໍມາເລືອກບັນຊີເຮົາບ່ອນນີ້ເນາະ, ແລ້ວກໍກົດຢູ່ບົນດຸ່ມນີ້ເນາະ, ແລ້ວກໍເລືອກປ່ຽນລະຫັດຜ່ານບັນຊີເທຣດເນາະ. ຫຼັງຈາກກົດປ່ຽນລະຫັດຜ່ານບັນຊີເທຣດ ມັນຈະຂຶ້ນໜ້າຕ່າງໃຫ້ເຮົາຢືນຢັນຕົວຕົນເນາະ, ເຊິ່ງກໍຈະໃຊ້ເອກະສານໃນການຢືນຢັນຕົວຕົນ ເຊັ່ນ ບັດປະຈຳຕົວ ຫຼືວ່າພາສປອດຈັ່ງຊີ້ເນາະ ໃນການຢືນຢັນຕົວຕົນໄດ້. ວິທີການຖ່າຍກໍຖ່າຍໃຫ້ມັນເຕັມໜ້າເນາະ, ບໍ່ໃຫ້ມັນຕິດເງົາ ຫຼືວ່າບໍ່ໃຫ້ມັນເຫຼືອມເນາະ, ເຫັນລາຍລະອຽດຊັດເຈນ ກໍສາມາດຢືນຢັນໄດ້ເນາະ. ແລ້ວມັນກໍຈະມີຢືນຢັນອີກຕົວໜຶ່ງ ກໍຄືຢືນຢັນທີ່ຢູ່ເນາະ, ຕົວນັ້ນເຮົາສາມາດໃສ່ບັດປະຈຳຕົວກໍໄດ້ ເພາະວ່າບັດປະຈຳຕົວມັນມີທີ່ຢູ່ຢູ່ຫັ້ນ ສາມາດຢືນຢັນໄດ້ເນາະ. ແລ້ວກະ ຫຼືວ່າພວກບິນນ້ຳບິນໄຟຕ່າງໆ ທີ່ມັນອອກຊື່ເຮົາເນາະ ສາມາດໃຊ້ຢືນຢັນໄດ້ ຫຼືວ່າເປັນ bank statement ກໍສາມາດເອົາມາຢືນຢັນເປັນຢືນຢັນທີ່ຢູ່ໄດ້ເນາະ. ສຳລັບໃຜທີ່ອັບໂຫຼດເອກະສານແລ້ວ ຖ້າເຮົາຄິດວ່າເຮົາເຄລຍແລ້ວ ເຮົາຖ່າຍທຸກຢ່າງແຈ້ງ ມີຂໍ້ມູນຄົບແລ້ວ ລະບົບມັນບໍ່ຢືນຢັນໃຫ້ເນາະ ມັນປະຕິເສດຈັ່ງຊີ້ເນາະ ແປວ່າມັນໃຊ້ AI ຢູ່ໃນການກວດສອບເນາະ ເຊິ່ງມັນຈະຜິດພາດເນາະ ມັນຕ້ອງສົ່ງຫາຊັບພອດໃນໜ້າເວັບນີ້ໄດ້ເນາະ ຫຼືວ່າຄັນສະໝັກລິງຂ້າພະເຈົ້າຕິດຕໍ່ມາຫາໄດ້ເນາະ ດຽວຈະບອກເຂົາຕື່ມໃຫ້ເນາະ ເຂົາຈະກວດສອບອີກເທື່ອໜຶ່ງ ໃຫ້ຄົນກວດສອບເພື່ອມັນຢືນຢັນອີກ. ການຢືນຢັນກໍປະມານນັ້ນເນາະ ແລ້ວແປວ່າເຮົາໂອເຄແລ້ວ ສາມາດຝາກຖອນໄດ້ເລີຍເນາະ. ຄັນວ່າໃຜທີ່ບໍ່ຢືນຢັນຕົວຕົນຢາກຝາກຖອນ ແຕ່ມັນມີລິມິດຫັ້ນ ຄືທີ່ບອກເນາະ ກໍສາມາດເຂົ້າຝາກເຂົ້າຖອນໄດ້ເລີຍເນາະ. ດຽວຈະໄປອະທິບາຍໃນວິດີໂອຕໍ່ໄປເລື່ອງການຝາກການຖອນເນາະ ປະມານນັ້ນເນາະ.